ຊາວໄທສາມຄົນໜີໝາຍຈັບຈາກໄທ ແລ້ວມາຊ່ອນໂຕຢູ່ຝັ່ງລາວຫວັງຈະລອດ, ແຕ່ໃນທີ່ສຸດກໍຖືກຈັບພ້ອມກັບສົ່ງກັບປະເທດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະພາທ່ານຜູ້ຊົມມາເບິ່ງການສົ່ງມອບໂຕຊາວໄທສາມຄົນ ທີ່ວ່າໜີໝາຍຈັບຈາກຝັ່ງໄທ ແລ້ວມາຊ່ອນໂຕຢູ່ຝັ່ງລາວ, ແຕ່ສຸດທ້າຍກໍຖືກຈັບພ້ອມກັບສົ່ງກັບປະເທດ. ເຊິ່ງວ່າຂ່າວໂຕນີ້ ຂ້າພະເຈົ້າຈະມາຈາກເພຈຂ່າວອອນລາຍໜອງຄາຍ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຄືເລຂາທິການ ປປສ ຫຼືວ່າສຳນັກງານຄະນະກຳມະການປ້ອງກັນ ແລະ ປາບປາມຢາເສບຕິດ ພ້ອມດ້ວຍຜູ້ວ່າລາຊະການຈັງຫວັດໜອງຄາຍ ແລະ ໜ່ວຍງານທີ່ກ່ຽວຂ້ອງ ໄດ້ປະສານສົມທົບກັນຮ່ວມມືລະຫວ່າງ ສປປ ລາວ ສົ່ງມອບຕົວຜູ້ຖືກຫາສັນຊາດໄທທີ່ຫຼົບໜີໝາຍຈັບຈຳນວນສາມຄົນຈາກທາງການ ສປປ ລາວ. ກໍຄືວ່າທາງການ ສປປ ລາວ ໄດ້ສົ່ງມອບຜູ້ຕ້ອງຫານີ້ໃຫ້ກັບທາງການໄທ. ກໍຄືໃນເມື່ອເວລາ 10 ໂມງ 30 ນາທີ ຂອງວັນທີ 20 ພະຈິກ 2025 ພັນຕຳຫຼວດຕີ ສຸລິຍາ ສິງຫະກົມ ເລຂາທິການຄະນະກຳມະການປ້ອງກັນ ແລະ ປາບປາມຢາເສບຕິດ ໄດ້ລົງພື້ນທີ່ຈັງຫວັດໜອງຄາຍ ເພື່ອປະສານສົມທົບຮ່ວມມືດ້ານການປາບປາມຢາເສບຕິດ ແລະ ອາຊະຍາກຳໄທ ແລະ ສປປ ລາວ. ເຊິ່ງວ່າພາຍໃຕ້ການຮ່ວມມືຄະນະກຳມະການຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຈັງຫວັດໜອງຄາຍ ແລະ ກໍຝ່າຍໄທ ແລະ ລາວ ວ່າດ້ວຍການຮ່ວມມືດ້ານການປ້ອງກັນ ແລະ ປາບປາມຢາເສບຕິດ ເພື່ອປະສານງານການຮັບຕົວຜູ້ຖືກຫາສັນຊາດໄທທີ່ຫຼົບໜີໝາຍຈັບໄປອາໄສຢູ່ ສປປ ລາວ ຈຳນວນສາມຄົນ. ໂດຍມີຜູ້ແທນໜ່ວຍງານເຂົ້າຮ່ວມປະສານງານດັ່ງນີ້. ໜຶ່ງ ກໍຄືວ່າ ທ່ານ ສະຫຼານສັກ ສີເຄືອເນດ ຜູ້ວ່າລາຊະການຈັງຫວັດໜອງຄາຍ ແລະ ກໍມີພົນຕຳຫຼວດຕີ ອັນທະຊົນ ສວງງາມ ຜູ້ບັງຄັບການຕຳຫຼວດພູທອນຈັງຫວັດໜອງຄາຍ ແລະ ກໍຍັງມີພົນຕຳຫຼວດຕີ ອະດິດຈະເລີນສະຫວັດ ຜູ້ບັງຄັບການຕຳຫຼວດປາບປາມຢາເສບຕິດ ແລະ ກໍຍັງມີພັນຕຳຫຼວດເອກ ກິດ ປັດລາ ຮອງຜູ້ບັງຄັບການຕຳຫຼວດພູທອນຈັງຫວັດໜອງບົວລຳພູ, ຜູ້ແທນຕຳຫຼວດພູທອນຈັງຫວັດປະທຸມທານີ ແລະ ກໍຍັງມີພັນຕຳຫຼວດໂທ ທິຍາສະພັດ ຮັງສີພາມມະນະກຸນ ຮອງຜູ້ກຳກັບການຕຳຫຼວດກວດຄົນເຂົ້າເມືອງຈັງຫວັດໜອງຄາຍ ແລະ ກໍຍັງມີຜູ້ແທນສຳນັກງານພາສີພາກ 2 ແລະ ຜູ້ແທນສຳນັກງານພາສີ. ເຊິ່ງການປະສານສົມທົບຮັບຕົວຜູ້ຖືກຫາສັນຊາດໄທໃນຄະດີຢາເສບຕິດທີ່ຫຼົບໜີໝາຍຈັບ, ເຊິ່ງຈະມີການສົ່ງມອບເພື່ອນຳຕົວໄປດຳເນີນຄະດີໃນປະເທດໄທໃນຄັ້ງນີ້ ມີຈຳນວນສາມຄົນ. ຄົນທີໜຶ່ງຄື ທ້າວ ບຸນທັນ ກູນເກົ້າ ຕາມໝາຍຈັບຂອງສານຈັງຫວັດໜອງບົວລຳພູ. ຄົນທີສອງ ທ້າວ ອິດທິພົນ ທະນະກອນກຽງໄກ ຕາມໝາຍຈັບຂອງສານອາຍາ ແລະ ຄົນທີສາມ ຊື່ທ້າວ ອານົນ ເມນກູນ ຕາມໝາຍຈັບຂອງສານຈັງຫວັດໄຊຍະບູລີ. ຈາກນັ້ນ ເລຂາທິການ ປປສ ໄດ້ນຳຄະນະຜູ້ແທນໜ່ວຍງານປະສານສົມທົບ ຮ່ວມຖະແຫຼງຂ່າວການປະສານສົມທົບການຮັບຕົວຜູ້ຖືກຫາສັນຊາດໄທ ທີ່ວ່າຫຼົບໜີໝາຍຈັບໄປອາໄສຢູ່ ສປປ ລາວ ທັງສາມຄົນດັ່ງກ່າວ. ກໍຄືວ່າເປັນຜົນຈາກກອງປະຊຸມສອງຝ່າຍໄທລາວ ວ່າດ້ວຍການຮ່ວມມືດ້ານການປ້ອງກັນ ແລະ ປາບປາມຢາເສບຕິດຄັ້ງທີ 20 ລະດັບລັດຖະມົນຕີ, ເຊິ່ງວ່າຈັດຂຶ້ນໃນເມື່ອວັນພຸດ ວັນທີ 25 ທັນວາ 2567 ທີ່ນະຄອນຫຼວງວຽງຈັນ ສປປ ລາວ, ເຊິ່ງເປັນການປະສານສົມທົບຜ່ານເອກອັກຄະລັດຖະທູດທີ່ປຶກສາດ້ານການຄວບຄຸມຢາເສບຕິດຂອງສຳນັກງານ ປປສ ທີ່ວ່າປະຈຳຢູ່ ສປປ ລາວ ແລະ ຜົນສຳເລັດຂອງການປະຊຸມສອງຝ່າຍໄທລາວ, ຝ່າຍໄທ ໂດຍສຳນັກງານ ປປສ ໄດ້ຮັບການຮ່ວມມືຈາກທາງການລາວຢ່າງຕໍ່ເນື່ອງ. ເຊິ່ງໃນຊ່ວງທີ່ຜ່ານມາ, ສປປ ລາວ ກໍໄດ້ສືບສວນຕິດຕາມຈັບກຸມຜູ້ຖືກຫາທີ່ມີໝາຍຈັບຄະດີຢາເສບຕິດທີ່ຫຼົບໜີມາອາໄສຢູ່ ສປປ ລາວ ຈຳນວນ 17 ຄົນ ບວກກັບຄັ້ງນີ້ສາມຄົນ, ລວມທັງໝົດກໍຄື 20 ຄົນ. ເຊິ່ງວ່າການສົ່ງມອບຕົວຜູ້ຖືກຫາສັນຊາດໄທທີ່ວ່າຫຼົບໜີໝາຍຈັບຄະດີຢາເສບຕິດຈຳນວນສາມຄົນໃນຄັ້ງນີ້, ສປປ ລາວ ແມ່ນການຜະນຶກກຳລັງຂອງສຳນັກງານ ປປສ ກັບກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ກໍຄືວ່າສຳນັກງານກວດກາ ແລະ ຄວບຄຸມຢາເສບຕິດ ແລະ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ແລະ ຍັງເປັນການຜະນຶກກຳລັງຂອງການຮ່ວມມືໃນລະດັບທ້ອງຖິ່ນ, ນັ້ນກໍຄືລະຫວ່າງໜ່ວຍງານລະດັບຈັງຫວັດໜອງຄາຍ ແລະ ໜ່ວຍງານລະດັບແຂວງທີ່ວ່າມີພື້ນທີ່ຊາຍແດນຕິດກັນ. ທີ່ເອີ້ນວ່າຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນຈັງຫວັດໜອງຄາຍ, ໂດຍມີຜູ້ວ່າລາຊະການຈັງຫວັດໜອງຄາຍເປັນປະທານກຳມະການ, ເຮັດໃຫ້ເຫັນວ່າການຮ່ວມມືດ້ານການປາບປາມຢາເສບຕິດລະຫວ່າງສອງປະເທດມີຄວາມເຂັ້ມແຂງ, ລວມເຖິງນະໂຍບາຍຂອງລັດຖະບານລາວທີ່ມີຄວາມຈິງຈັງໃນການປາບປາມຢາເສບຕິດພາຍໃນປະເທດ. ເຊິ່ງວ່າພາຍຫຼັງທີ່ມີການຖະແຫຼງຂ່າວ, ເລຂາທິການ ປປສ ພ້ອມດ້ວຍຜູ້ວ່າລາຊະການຈັງຫວັດໜອງຄາຍ ແລະ ກໍຄະນະໄດ້ເດີນທາງໄປຮັບຕົວຜູ້ຖືກຫາທັງສາມຄົນຈາກກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ສປປ ລາວ ທີ່ດ່ານຊາຍແດນຂົວມິດຕະພາບໄທລາວແຫ່ງທີ 1 ຝັ່ງ ສປປ ລາວ ເ ເພື່ອກັບມາສືບສວນດຳເນີນຄະດີໃນປະເທດໄທ. ແລະ ທີ່ຜ່ານໄປກໍຈະເປັນການສົ່ງມອບຕົວຜູ້ຖືກຫາສັນຊາດໄທທີ່ໜີໝາຍຈັບຄະດີຢາເສບຕິດຢູ່ຝັ່ງໄທ ແລະ ກໍໄດ້ມາຊ່ອນໂຕຢູ່ຝັ່ງລາວຫວັງຈະລອດ, ແຕ່ສຸດທ້າຍກໍຖືກເຈົ້າໜ້າທີ່ຕຳຫຼວດຂອງລາວຈັບກຸມ ແລະ ກໍສົ່ງຕົວກັບຄືນປະເທດ. ເຊິ່ງວ່າຄວາມສຳເລັດໃນຄັ້ງນີ້ແມ່ນສືບເນື່ອງມາຈາກການປະສານສົມທົບຢ່າງໃກ້ຊິດ ພາຍໃຕ້ຂອບເຂດຂອງການຮ່ວມມືຕ່າງໆ, ໂດຍສະເພາະກໍແມ່ນກອງປະຊຸມຂອງສອງຝ່າຍໄທ-ລາວ ວ່າດ້ວຍການປ້ອງກັນ ແລະ ປາບປາມຢາເສບຕິດ. ເຊິ່ງວ່າຂໍ້ຄວາມທີ່ສຳຄັນທີ່ໄດ້ຢືນຢັນໃນການຖະແຫຼງຂ່າວຄັ້ງນີ້ກໍຄື ການປະສານງານລະຫວ່າງສຳນັກງານ ປປສ ຂອງໄທ ກັບກົມໃຫຍ່ຕຳຫຼວດກະຊວງປ້ອງກັນຄວາມສະຫງົບຂອງ ສປປ ລາວ ໃຫ້ມີຄວາມແໜ້ນແຟ້ນ. ເຊິ່ງວ່າການຮ່ວມມືໃນຄັ້ງນີ້ ມັນກໍບໍ່ພຽງແຕ່ເປັນລະດັບກະຊວງເທົ່ານັ້ນທ່ານຜູ້ຊົມ, ແຕ່ມັນກໍຍັງເຂັ້ມແຂງໃນລະດັບທ້ອງຖິ່ນລະຫວ່າງໜ່ວຍງານຂອງຈັງຫວັດໜອງຄາຍ ແລະ ກໍໜ່ວຍງານຂອງແຂວງທີ່ມີຊາຍແດນຕິດກັນຂອງລາວ ແລະ ໄທ. ເຊິ່ງວ່າອັນນີ້ມັນກໍສະແດງໃຫ້ເຫັນເຖິງເຈດຈຳນົງອັນຈິງຈັງຂອງລັດຖະບານລາວ ໃນການຮ່ວມມືແກ້ໄຂ ແລະ ກໍປາບປາມບັນຫາຢາເສບຕິດ. ເຊິ່ງວ່າສິ່ງນີ້ກໍເປັນຂໍ້ຄວາມເຕືອນເຖິງຜູ້ກະທຳຜິດ, ໂດຍສະເພາະກໍແມ່ນຄະດີຢາເສບຕິດເນາະທ່ານຜູ້ຊົມ, ວ່າບໍ່ມີບ່ອນລີ້ໄພອີກຕໍ່ໄປ. ເຖິງແມ່ນວ່າຈະພະຍາຍາມຫຼົບໜີໄປປະເທດເພື່ອນບ້ານກໍຕາມເນາະ, ມັນກໍວ່າດ້ວຍຄວາມຮ່ວມມືທີ່ເຂັ້ມແຂງໃນປັດຈຸບັນ, ເຊິ່ງວ່າທາງການຂອງສອງປະເທດ ຫຼືວ່າແຕ່ລະປະເທດ ກໍສາມາດຕິດຕາມຈັບກຸມ ແລະ ສົ່ງຕົວໄປດຳເນີນຄະດີໄດ້. ເຊິ່ງນັບຕັ້ງແຕ່ປີທີ່ຜ່ານມາ, ການຮ່ວມມືນີ້ໄດ້ນຳໄປສູ່ການສົ່ງຕົວຜູ້ຖືກຫາທີ່ຫຼົບໜີຄະດີຢາເສບຕິດ ກັບໄປປະເທດໄທລວມທັງໝົດ 20 ຄົນທ່ານຜູ້ຊົມເນາະ ທີ່ວ່າທາງການລາວໄດ້ສົ່ງໃຫ້ກັບທາງການໄທ. ແລະ ຕໍ່ກັບເຫດການນີ້ ມັນກໍສື່ໃຫ້ເຫັນວ່າ ການທີ່ເຮົາກະທຳຜິດ, ບໍ່ວ່າເຮົາຈະໄປລີ້ຊ່ອນຢູ່ປະເທດໃດກໍຕາມ, ບໍ່ມີປະເທດໃດທີ່ເອົາໄວ້ນະທ່ານຜູ້ຊົມ, ກໍຈະມີການປະສານງານກັນ, ສຸດທ້າຍກໍຈະຖືກຈັບ ແລ້ວກໍສົ່ງຕົວກັບຄືນປະເທດ. ເຊິ່ງວ່າໃນປັດຈຸບັນກໍຕ້ອງຍອມຮັບເລີຍວ່າ ບໍ່ວ່າຈະຢູ່ໃນປະເທດໃດເນາະ, ຖ້າຫາກວ່າກະທຳຜິດພາຍໃນປະເທດແລ້ວ ກໍມັກຈະໜີອອກໄປຕ່າງປະເທດ ເພື່ອໜີການຈັບກຸມ ຫຼືວ່າໜີການດຳເນີນຄະດີຕ່າງໆ. ແຕ່ທ່ານອາດຈະຍັງບໍ່ທັນຮູ້ເນາະວ່າ ລະຫວ່າງປະເທດມີການປະສານງານກັນຢູ່ແລ້ວ. ເພາະວ່າຖ້າຫາກເຮົາກະທຳຜິດ, ບໍ່ວ່າຈະໄປຢູ່ປະເທດໃດ, ມັນກໍຢູ່ຍາກລະຫວາດລະແວງຢູ່ຫັ້ນແຫຼະເນາະ. ຢ້ານແຕ່ວ່າເຂົາຊິມາຈັບບໍ, ຄິດໄປເອງຫັ້ນແຫຼະ, ລະຫວາດລະແວງ, ບໍ່ມີຄວາມສຸກ. ທາງທີ່ດີແລ້ວບໍ່ເຮັດຈະດີກວ່າເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ, ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ. ລົດຊາດດີ ກິ່ນຫອມ ກິນງ່າຍ.